ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ທັງຢູ່ຕ່າງປະເທດນຳພີ່ນ້ອງ. ມື້ນີ້ໄດ້ມາຮ່ວມໃນງານຜ້າປ່າສາມັກຄີ ຢູ່ທີ່ຫໍຫຼັກເມືອງຂອງເມືອງມຸນລະປະໂມກເນາະ ຊິມາຖ່າຍບັນຍາກາດການແຫ່ຜ້າປ່າສາມັກຄີເຂົ້າຫໍຫຼັກເມືອງເນາະ. ອົງຄະນະພັກເມືອງ ພ້ອມດ້ວຍອົງການປົກຄອງເມືອງ ແລ້ວກະປະຊາຊົນ ພໍ່ແມ່ພີ່ນ້ອງປະຊາຊົນຊາວເມືອງມຸນລະປະໂມກ ເພິ່ນໄດ້ຈັດງານຜ້າປ່າສາມັກຄີກັນເນາະ ເພິ່ນໄດ້ພ້ອມພຽງຮຽງໃຈກັນຈັດງານຜ້າປ່າສາມັກຄີ ເພື່ອສົມທົບທຶນກໍ່ສ້າງຫໍຫຼັກເມືອງຂອງເມືອງມຸນລະປະໂມກ ແຂວງຈຳປາສັກພີ່ນ້ອງ. ເຮົາຊິຖ່າຍບັນຍາກາດການແຫ່ຜ້າປ່າເຂົ້າຫໍຫຼັກເມືອງ ແລ້ວກະຖ່າຍເບິ່ງບັນຍາກາດທົ່ວຮອບ ອ້ອມຮອບໃນງານກະກຽມເນາະພີ່ນ້ອງເນາະ. ມື້ອື່ນເພິ່ນກະຊິມີການໃສ່ບາດ ໃສ່ບາດຢາດນ້ຳເນາະ. ດຽວເຮົາໄປເບິ່ງນຳກັນເນາະພີ່ນ້ອງເນາະ. ພີ່ນ້ອງ ຕອນນີ້ເຮົາກຳລັງຊິໄປເບິ່ງຂະບວນການແຫ່ເນາະ ຂອງຊາວເມືອງມຸນລະປະໂມກ ເພິ່ນໄດ້ຈະມາແຫ່ຜ້າປ່າສາມັກຄີເຂົ້າຫໍຫຼັກເມືອງເນາະພີ່ນ້ອງເນາະ. ເຊິ່ງວ່າມີປະຊາຊົນ ມີພະນັກງານ ລັດຖະກອນ ພໍ່ແມ່ພີ່ນ້ອງປະຊາຊົນເນາະ ເພິ່ນໄດ້ມາຮ່ວມໃນການແຫ່ເນາະ. ເວລານີ້ປະມານ 3 ໂມງແລງພີ່ນ້ອງ ຈຶ່ງເຮັດໃຫ້ພາບບັນຍາກາດມັນຢາກແຈ້ງຫຼາຍ ແລ້ວມັນກະເປັນມືດໆມົວໆເນາະພີ່ນ້ອງເນາະ. ເບິ່ງນຳກັນເດີພີ່ນ້ອງເອີຍ ມາເບິ່ງນຳກັນເດີ ຢ່າຟ້າວໄປໃສພີ່ນ້ອງ ມາເບິ່ງນຳກັນ ຂະບວນການແຫ່ຜ້າປ່າສາມັກຄີເຂົ້າຫໍຫຼັກເມືອງເນາະ ໃນມື້ນີ້ເນາະພີ່ນ້ອງເນາະ. ອັນນີ້ແມ່ນຂະບວນການເຮົາແຫ່ ດຽວຊິຖ່າຍບັນຍາກາດກ້ອງຫຼັງໃຫ້ພີ່ນ້ອງໄດ້ເບິ່ງເດີ. ອັນນີ້ແມ່ນຂະບວນການແຫ່ເນາະພີ່ນ້ອງເນາະ ແຫ່ຜ້າປ່າສາມັກຄີເຂົ້າຫໍຫຼັກເມືອງເນາະ ເບິ່ງນຳກັນເດີ. ຕອນນີ້ຂະບວນການແຫ່ຜ້າປ່າສາມັກຄີຂອງພໍ່ແມ່ພີ່ນ້ອງຊາວເມືອງມຸນລະປະໂມກ ກຳລັງໄດ້ແຫ່ເຂົ້າມາເນາະພີ່ນ້ອງເນາະ. ເພິ່ນແຫ່ມາຈາກຫຼາຍພາກສ່ວນ ພາກສ່ວນພະນັກງານ ລັດຖະກອນ ທະຫານ ຕຳຫຼວດ ແລ້ວກະພໍ່ແມ່ປະຊາຊົນ ເພິ່ນກະໄດ້ພ້ອມພຽງຮຽງໜ້າກັນ ມີຄວາມສາມັກຄີເນາະ ສ້າງຄວາມສາມັກຄີເພື່ອສ້າງຫໍຫຼັກເມືອງເຮົາໃຫ້ມີຄວາມຈົບງາມເນາະ ເພື່ອເປັນຈິດໜຶ່ງໃຈດຽວ ພ້ອມພຽງຮຽງໜ້າກັນ. ໂອ້ຍ ຂະບວນແຫ່ເພິ່ນຈັ່ງແມ່ນງາມເດ້ ບໍ່ຈັກບັກເປັນຕົ້ນເງິນຕົ້ນອີ່ຫຍັງ. ພໍ່ແມ່ພີ່ນ້ອງປະຊາຊົນຫຼາຍຜູ້ຫຼາຍຄົນເນາະ ເປັນຫຼາຍຮ້ອຍຄົນເນາະ ຈົນນັບບໍ່ໄດ້ພຸ້ນແຫຼະ ບໍ່ຈັກຕົ້ນເງິນຕົ້ນໝາກເບັງເນາະ ເພື່ອເປັນສູນລວມນ້ຳໃຈຂອງຊາວເມືອງມຸນລະປະໂມກ ພີ່ນ້ອງ. ພີ່ນ້ອງ ຕອນນີ້ມາເບິ່ງບັນຍາກາດການເຮັດໂຮງທານເຂົ້າປຸ້ນຂອງພໍ່ແມ່ພີ່ນ້ອງຊາວເມືອງມຸນລະປະໂມກເນາະ ພີ່ນ້ອງເນາະ. ເພິ່ນໄດ້ເຮັດໂຮງທານມາທານໃນງານບຸນທອດຜ້າປ່າສາມັກຄີຂອງຄະນະພັກຄະນະປົກຄອງ ພ້ອມດ້ວຍພໍ່ແມ່ປະຊາຊົນຊາວເມືອງມຸນລະປະໂມກ. ເພິ່ນໄດ້ເຮັດເພື່ອສົມທົບທຶນກໍ່ສ້າງຫໍຫຼັກເມືອງ ເປັນສູນລວມນ້ຳໃຈຂອງຊາວເມືອງມຸນລະປະໂມກເນາະ. ໄປເບິ່ງນຳກັນເດີ. ອັນນີ້ແມ່ນໂຮງທານເຂົ້າປຸ້ນ ນ້ອງສາວຂອງເຮົາເນາະ ນາງນົກແກ້ວ ເພິ່ນມາຊ່ວຍໃນງານເນາະ. ເຫັນຢູ່ບໍ່? ຕອນນີ້ເຮົາກໍມາເບິ່ງບ່ອນເພິ່ນທານນ້ຳເນາະ ພີ່ນ້ອງເນາະ. ເພິ່ນຊິມີນ້ຳເປັບຊີ ນ້ຳສົ້ມນ້ຳຫວານຂອງເພິ່ນເນາະ ພີ່ນ້ອງເນາະ ທານໃຫ້ຜູ້ທີ່ວ່າມາເອົາບຸນໃນມື້ນີ້. ຄືວ່າເພິ່ນກຳລັງສູດຜ້າປ່າສາມັກຄີ ເພິ່ນຢູ່ໃນເຕັນນັ້ນ ເພິ່ນຊິມີກອງບຸນເນາະ. ດຽວວ່າຄູບາເພິ່ນສູດແລ້ວ ເຮົາຊິເຂົ້າໄປເບິ່ງຂ້າງໃນເນາະ ພີ່ນ້ອງເນາະ. ແລະຕອນນີ້ເຮົາກໍມາຢູ່ທີ່ບ່ອນເພິ່ນກຳລັງກໍ່ສ້າງຫໍຫຼັກເມືອງເດີ ພີ່ນ້ອງເດີ. ອັນທຶນຮອນທີ່ວ່າເພິ່ນນຳມາກໍ່ສ້າງຫໍຫຼັກເມືອງນີ້ ກໍແມ່ນທຶນຮອນຮ່ວມນ້ຳໃຈຂອງຊາວເມືອງມຸນລະປະໂມກ. ເພິ່ນຮ່ວມຈິດຮ່ວມໃຈກັນສ້າງສູນລວມນ້ຳໃຈເນາະ ບ່ອນທີ່ວ່າສັກກາລະບູຊາຂອງຊາວເມືອງ ບ່ອນທີ່ສັກສິດຂອງຊາວເມືອງເນາະ ພີ່ນ້ອງເນາະ. ອັນຖ້າວ່າພີ່ນ້ອງ FC ຜູ້ໃດເນາະ ທີ່ວ່າມີຈິດໃຈໃສສັດທາເຫຼື້ອມໃສໃນພຸດທະສາສະໜາ ຢາກມາສ້າງຮ່ວມກັນກັບຊາວເມືອງມຸນລະປະໂມກຂອງເຮົາເນາະ ແລ້ວກະສາມາດສ້າງຮ່ວມກັນໄດ້ເດີພີ່ນ້ອງເດີ. ເພາະວ່າອັນຕໍ່ໄປເຮົາກະຊິໄດ້ເປັນພີ່ເປັນນ້ອງກັນຕະຫຼອດໄປເນາະ ພີ່ນ້ອງເນາະ. ຕອນນີ້ກະເວລາປະມານ 4 ໂມງແລງແລ້ວພີ່ນ້ອງ. ເຮົາເອງນີ້ກະດີໃຈຫຼາຍ ດີໃຈທີ່ວ່າ ອັນບ້ານເຮົາເມືອງເຮົາເນາະ ຊິໄດ້ມີເສົາຫຼັກເມືອງ ເສົາຫຼັກເມືອງສັກສິດທີ່ເປັນຄູ່ບ້ານຄູ່ເມືອງເຮົາເນາະ. ພີ່ນ້ອງ ຕອນນີ້ເຮົາຊິເຂົ້າໄປຝາກຄັງປະຢັດເນາະ ເຮົາຈະເອົາເງິນໄປຝາກຄັງປະຢັດຢູ່ທີ່ສະຖານທີ່ເພິ່ນເນາະ ຢູ່ທີ່ກອງບຸນເນາະ. ຕອນນີ້ເຮົາກຳລັງຊິມາຕີຄ້ອງເນາະ ຂອງທ່ານທິດ ຂອງທ່ານພະຍານອງ ຂອງພວກອັນບັນດາສັດທາຍາດໂຍມ ຮ່ວມກັນກິນຮ່ວມກັນທານ ອັນນີ້ກະເປັນ ມາດົນວັດຄົນກັບບ້ານ ຕ້ອງຮ່ວມສ້າງແຕ່ບ້ານທີ່ກ່ອນຫຼັງ ເພິ່ນກໍຍັງວ່າຊັ້ນເດ້ ວັດຍັງເປັນບ່ອນສົນເປັນຮົ່ມໂພສີ ມີພະສົງສາມະເນນຮ່ວມຮຽນພະທຳເຈົ້າ ເອົາສິນທຳນຳສົ່ງ ສິນທຳມາເຜີຍແຜ່ທຳມະວິໄນແກ່ກາປະຊາໄດ້ດີ. ທາງອັນມາອີກແລ້ວ ກວດມາເມືອງປາກຊ່ອງເດີ ຂໍອະນຸໂມທະນາມານີ້ 500,000 ກີບເນາະ ສາທຸ ສາທຸ ອະນຸໂມທະນາ ມີໝັ້ນຍືນ ໝັ້ນຍືນ ໂຊກໄຊ ໂຊກໄຊເດີ. ເອົາໃຫ້ຢູ່ດີມີແຮງເດີ ບຸນຄ້ຳບຸນຊູຫຼາຍໆ. ເອົາ ທັງທ່ານເຈົ້າເມືອງເມືອງປາກຊ່ອງເດີ ໄດ້ຮັບແລ້ວເນາະ ທາງຄະນະກຳມະການໄດ້ ແລ້ວກໍຕໍ່ມາກໍແມ່ນສັດທາຂອງພໍ່ອອກ ພໍ່ອອກເພັດສະໝອນ ເດີນທາງມາຈາກບ້ານເມືອງປາກຊ່ອງຄືກັນເນາະ ຮ່ວມອະນຸໂມທະນາກັນມາ ຈະຕຸປັດໄຈ 200,000 ກີບເນາະ ສາທຸ ສາທຸ ອະນຸໂມທະນານີ້ ໝັ້ນຍືນ ໝັ້ນຍືນ ໂຊກໄຊ ໂຊກໄຊເດີ ເພິ່ນໄດ້ມາຮ່ວມກິນຮ່ວມທານ ໄດ້ມາສ້າງມາສາທັງວັດວາພຸດທະສາສະໜາ ສ້າງສາທັງ ພີ່ນ້ອງ ແລະຕອນນີ້ເຮົາມາເບິ່ງບັນຍາກາດຕອນແລງເນາະ ຕອນໃກ້ຊິຄ່ຳແລ້ວພີ່ນ້ອງ. ພີ່ນ້ອງຊາວເມືອງເພິ່ນກໍໄດ້ມາຂາຍເຄື່ອງຂາຍຂອງຢູ່ຕາມໜ້າຮ້ານໝໍລຳເລື່ອງເນາະພີ່ນ້ອງເນາະ. ນີ້ເດ້ ຮ້ານໝໍລຳເລື່ອງຢູ່ໃກ້ໆນີ້ພີ່ນ້ອງ. ນີ້ ໂອ້ ເຂົາເຮັດ ເຂົາຂາຍເຂົ້າຂຽບເດ້ນີ້ພີ່ນ້ອງ. ມາເບິ່ງເພິ່ນຂາຍ ຂາຍເຂົ້າຂຽບເນາະ. ຂາຍເຂົ້າຂຽບ ຂໍຖ່າຍແດ່ເດີ ຂາຍເຂົ້າຂຽບ. ໂອ້ ເຂົ້າຂຽບນີ້ເພິ່ນເຮັດຈັ່ງໃດເດ້ນີ້ເນາະ ຈັ່ງເປັນເຂົ້າຂຽບນີ້? ໂອ້ຍ ແຕ່ວ່າເຂົ້າໜຽວເຮົານີ້ແຫຼະ. ເອົາເຂົ້າໜຽວບໍ? ແມ່ນ. ເຂົ້າໜຽວເດ້ ເຮັດຈັ່ງໃດເນາະ? ເຂົ້າໜຽວກະເອົາມາໝາກເຂົ້າ ເອົາເຂົ້າແນວດຽວຫຼາຍມັນຈັ່ງອ່ອນ. ໂອ້ ເຂົ້າແນວດຽວ ເອົາເຂົ້າແນວດຽວມາໝາກ ແລ້ວກະຕຳບໍ? ຕຳເລີຍບໍ? ມາໜຶ້ງກ່ອນບໍ? ໂອ້ ມາໜຶ້ງກ່ອນ ແລ້ວກະມາຕຳໃຫ້ມຸ່ນໆແບບນີ້. ໃສ່ນ້ຳຕານໝາກພ້າວນຳບໍ່ເນາະ? ໃສ່ງາ. ໂອ້ ໃສ່ງາໃຫ້ຫອມເນາະ. ເອີ ເອົາໄດ້ແລ້ວມາໃສ່ງາ ໃສ່ນ້ຳຕານ. ໃສ່ງາ ໃສ່ນ້ຳຕານ ໃສ່ໝາກພ້າວນຳເນາະ. ເອີ ນີ້ອັນຂາຍແຜ່ນເທົ່າໃດເດ້ນີ້? ໂອ້ ສາມແຜ່ນ 10 ຊິໄດ້ຊື້ເມືອກິນແລ້ວເດ້ນີ້ເນາະ. ພໍຊື້ຢູ່ໃດນີ້. ເອີ ຊິຊື້ຊ່ອຍຢູ່ ແຕ່ວ່າກະເປົາເງິນຢູ່ເບື້ອງນັ້ນພຸ້ນ. ຈັກໜ່ອຍຊິມາຊື້ຊ່ອຍເດີ. ໄປເອົາກະເປົາເງິນກ່ອນ ເອົາເງິນກ່ອນ. ເອີ ອັນນີ້ແມ່ນ ເຂົາເອີ້ນວ່າຂະໜົມບໍ? ເຂົ້າຂຽບເນາະ. ເຂົ້າຂຽບທີ່ວ່າເຂົ້າຫູຊ້າງ. ແຕ່ຄາວຍັງນ້ອຍກໍເຄີຍກິນຢູ່ ພໍ່ແມ່ເພິ່ນເຮັດໃຫ້ກິນ ແຕ່ວ່າບໍ່ຮູ້ວິທີເຮັດ ເພາະວ່າຕອນນັ້ນເຮົາຍັງນ້ອຍຫຼາຍ ເຮົາບໍ່ຈັກ ກະນ້ອຍກະສ່ຳຈື່ຄວາມໄດ້ນີ້ແຫຼ້ວ ຕອນນັ້ນຫັ້ນ ເພິ່ນເຮັດໃຫ້ກິນເນາະ. ນີ້ຢູ່ບ້ານປ້າອ້ອຍນີ້. ແມ່ນ. ນີ້ມາແຕ່ໃສເລີຍແມ່? ອູ້ ມາໄກແທ້ ຢູ່ຊານຫວ້າ ຢູ່ໃຕ້ສຸດຂອງເມືອງມຸນລະປະໂມກພຸ້ນ. ໂອ້ ຢູ່ບ່ອນສຸດປະເທດລາວເນາະ ຊາຍແດນລາວກັບກຳປູເຈຍພຸ້ນເນາະ. ໂອ້ ໃກ້ ອີກສອງບ້ານກໍສຸດ ຢູ່ແຖວເຊລຳເພົາເນາະ. ໂອ້ ດຽວເຫັນດິນຂະເໝນຢູ່. ຂ້າມເຊລຳເພົາໄປເບື້ອງນັ້ນກໍແມ່ນດິນຂະເໝນເນາະ ເບື້ອງນີ້ກໍແມ່ນບ້ານເຮົາເນາະ. ບ້ານເຮົາຢູ່ ມີຊາຍແດນຕິດຈອດກັບກຳປູເຈຍ ພີ່ນ້ອງ. ເອີ ອັນນີ້ແມ່ນຂາຍບັງຄະລາມເນາະ. ເອີ ອັນຂາຍເຂົ້າຂຽບ. ເພິ່ນໄປອັນຂາຍທຸກງານບໍ່? ໃນງານບຸນບໍ່? ຄັນມີນຳເລື່ອງກໍໄປໂລດ. ໂອ້ ຄັນມີນຳເລື່ອງໄປໂລດເນາະ. ຢູ່ໄກປານໃດເພິ່ນກໍມາ ເພິ່ນກໍເລີຍຊິໄດ້ເບິ່ງໝໍລຳເລື່ອງນຳເນາະ. ເອີ ມັກບໍ່? ເພິ່ນມັກໄປອັນລຳຢູ່ພຸ້ນບໍ່? ລຳເລື່ອງເພັດພູນໄຊນີ້. ກໍໄປ ແຕ່ວ່າບາງຊ່ວງເຮືອນນາດີ. ໂອ້ ກໍຖືວ່າໝໍລຳເລື່ອງ ອັນໝໍລຳເລື່ອງເພັດພູນໄຊເນາະນີ້ເນາະ ເພິ່ນກໍມີຊື່ສຽງໂດ່ງດັງຂອງເມືອງມຸນລະປະໂມກເນາະ. ນີ້ແມ່ນຮ້ານໝໍລຳເລື່ອງທີ່ວ່າເພິ່ນຍັງບໍ່ທັນໄດ້ເປີດຟືນເປີດໄຟເນາະ. ຕອນນີ້ກໍຄ້ອຍຄ່ຳດົງແດງແລ້ວ. ນີ້ມາເບິ່ງເພິ່ນຂາຍເຂົ້າຂຽບ. ເອີ ຈ້າ ຈ້າ ຂອບໃຈເດີ. ດຽວຊິໄປເອົາເງິນກ່ອນມາຊື້ນ້ຳ. ພີ່ນ້ອງ ຕອນນີ້ຊິໄດ້ໄປຊື້ເຂົ້າຂຽບຊ່ອຍ ອັນແມ່ເພິ່ນຂາຍເຂົ້າຂຽບເນາະ ຂາຍເຂົ້າຂຽບຢູ່ເບື້ອງນັ້ນ. ເມື່ອກີ້ນີ້ໄປເວົ້ານຳເພິ່ນວ່າຊິຊື້ເຂົ້າຂຽບຊ່ອຍເພິ່ນ ແລ້ວກໍໄປເອົາເງິນເນາະ. ເມື່ອກີ້ນີ້ບໍ່ໄດ້ຖືເງິນ ເລີຍຊິໄປເອົາເງິນເນາະ ໂງ່ໄປເອົາເງິນຢູ່ບ່ອນມ້ຽນກະເປົາຢູ່ເບື້ອງນັ້ນພຸ້ນເນາະ. ໄປເອົາເງິນມາແລ້ວ. ເອີ ເອົາຊ່ອຍ ຊື້ຊ່ອຍເນາະ. ເອົາສາມແຜ່ນເດີ ຊິຊື້ເມືອຕ້ອນລູກ ຊົງຊິກິນແຊບ ແບບວ່າກອບແກບກອບແກບຫັ້ນນາ. ເຂົ້າຂຽບຊານຫວ້າເດີ ບ້ານຊານຫວ້າ ເມືອງມຸນລະປະໂມກ ເພິ່ນມາແຕ່ບັກໄກໆຊະ. ໂອ້ຍ ແຕ່ວ່າມາໄກແທ້ໆ. ເອີ ອັນຂີ່ອີ່ຫຍັງເດ້ມາ ອັນຂີ່ລົດຫຍັງເດ້? ຂີ່ລົດຈັກກໍວ່າ ຂີ່ລົດຈັກມາບໍ່ ກັບລູກສາວບໍ່? ເອີ ມາກັບລູກສາວ. ໂອ້ ມາກັບລູກສາວເນາະ ນີ້ເດ້ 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 ນີ້ລູກສາວເພິ່ນນະ ເພິ່ນຂາຍເຂົ້າຂຽບ ຫາເງິນ. ເອີ 10,000 ເນາະ. ມີໃບດຽວຫັ້ນແຫຼ້ວ ພໍຂ້າງຖົງ ຄັນຊັ້ນ ຄັນມີຫຼາຍກໍບໍ່ຫານ ຖິ້ມກະເປົາໄວ້ພຸ້ນດອກ. ຄິດວ່າມີໃບດຽວ ເຂົາຄືຊິບໍ່ກ້າເອົາດອກ. ບ້ານຢູ່ພຸ້ນ ບໍ່ໄກໆຊະ ເພິ່ນກໍຍັງມາເນາະ ເພິ່ນ ເພາະວ່າໄດ້ເບິ່ງໝໍລຳເລື່ອງ ເພິ່ນມັກໝໍລຳເລື່ອງເພັດພູນໄຊ ເພິ່ນວ່າຊັ້ນເດ້. ພໍດີອຸ່ນເດ້ເນາະ ມື້ແລງນີ້ອາກາດໜາວ ຂີງໄຟ. ຕອນນີ້ຖ້າເອົາເງິນທອນເນາະ ຊື້ເຂົ້າກຽບນີ້ ມາຊື້ເຂົ້າກຽບ ຊິເອົາເມືອຕ້ອນລູກ ເພິ່ນຂາຍສາມແຜ່ນ 10,000 ກີບ ພີ່ນ້ອງ ພໍກິນຂອງເພິ່ນຢູ່ໃດ໋ນີ້ ແຕ່ວ່າຢ່າຊິໃຫ້ຫຼູດມືເດີພີ່ນ້ອງເດີ ຄັນຫຼູດມືເຂົ້າກຽບກໍຊິແຕກປະໂລດຕິນີ້. ຂອບໃຈຫຼາຍໆເດີ ເອົາເງິນທອນນຳເພິ່ນ. ດຽວຊິຍ່າງໄປເບິ່ງຢູ່ ຜູ້ເຂົາຂາຍເຄື່ອງຢູ່ເບື້ອງນັ້ນກ່ອນ ຄົນມາຂາຍເຄື່ອງຫຼາຍໆ ພີ່ນ້ອງ. ຕອນນີ້ກໍຄ່ອຍຄ່ຳລົງແລງແລ້ວເນາະ. ພີ່ນ້ອງເພິ່ນກໍຊິມາຂາຍເຂົ້າກຽບຄືກັນເດ້ ຢູ່ບ່ອນນີ້. ໂອ້ ມີໝາກຖົ່ວດິນນຳພີ່ນ້ອງ ໝາກຖົ່ວດິນຕົ້ມເດ້ນີ້ເນາະ. ໂອ້ ເດ້ ມາຖ່າຍເບິ່ງ ຊື້ໄດ້ເດ້ ເຂົ້າກຽບຊ່ອຍເພິ່ນຫວ່າງໜຶ່ງນີ້. ໂອ້ຍ ຖົ່ວດິນຕົ້ມ ຂະໜົມນາງເລັບເດີ. ຖົ່ວດິນຕົ້ມ ຂະໜົມເຂົ້ານາງເລັບພີ່ນ້ອງ. ໂອ້ຍ ຈະມາເປັນຕາແຊບແທ້ເດ້. ມາຖ່າຍເບິ່ງບັນຍາກາດຍາມແລງເນາະ ໃນງານສະເຫຼີມສະຫຼອງບຸນທອດຜ້າປ່າສາມັກຄີ ສົມທົບທຶນຮອນສ້າງຫໍຫຼັກເມືອງ. ນີ້ ຕອນນີ້ກໍຄ່ອຍຄ່ຳລົງແລງ ເວລາກໍຊິປະມານ 6 ໂມງແລ້ວພີ່ນ້ອງ. ປາກທາງເບື້ອງໝໍລຳເລື່ອງເບື້ອງນີ້ນີ້. ໂອ້ ໝໍລຳເລື່ອງເພິ່ນເປີດໄຟແລ້ວພີ່ນ້ອງ. ດຽວຄ່ຳກວ່ານີ້ກໍຊິມີຄົນມານັ່ງລໍຖ້າຟັງລຳເນາະ. ມາເບິ່ງບັນຍາກາດເພິ່ນຂາຍເຄື່ອງຂາຍຂອງ. ໂອ້ ນ້ອງເມມາຂາຍເຄື່ອງ ມາຂາຍກັບເອື້ອຍບໍ? ຂາຍຫົວເດິກພຸ້ນເດ້ເນາະ. ນີ້ແມ່ນຮ້ານນ້ອງສາວຢູ່ຂ້າງເຮືອນ ເພິ່ນມາຂາຍເຄື່ອງ. ໂອ້ ນາງປານກໍມາຂາຍເຄື່ອງ ເປັນແມ່ຄ້າແລ້ວເດ້. ດີແລ້ວ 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 ສ້າງລາຍໄດ້ດ້ວຍຕົນເອງ. ຂາຍລູກຊີ້ນເນາະ ນາງປານຢູ່ເຮືອນເພິ່ນຢູ່ໃກ້ໆກັນກັບນາງເມ ຂ້າງເຮືອນເຮົາເອງແຫຼະ. ເພິ່ນກໍມາຂາຍເຄື່ອງຂາຍຂອງ ຂາຍໄຂ່ຕົ້ມ ໄຂ່ໜຶ້ງ ໄຂ່ລູກເນາະ ຂາຍລູກຊີ້ນ ເຄື່ອງກິນ ຂາຍຕຳສົ້ມຕຳແຈ່ວນຳໄດ້ອີກເນາະ. ບັນທຶກວິດີໂອໄວ້. ກ້ອງຂ້ອຍງາມບໍ່ງາມ? ມາເລີ່ມມາຊື້ຊ່ອຍແມ່ຄ້າບ້ານເຮົາເອງແດ່ເດີພີ່ນ້ອງເອີຍ. ນີ້ເຮົາມາຖ່າຍເບິ່ງຮ້ານຂາຍເຄື່ອງຂາຍຂອງເນາະພີ່ນ້ອງເນາະ. ມື້ແລງມາເບິ່ງນຳກັນເດີພີ່ນ້ອງເອີຍ. ຮ້ານຂາຍເຄື່ອງກໍຊິຫຼາຍສົມຄວນເນາະ ຍັງມີຕໍ່ໄປອີກຢູ່ເບື້ອງນັ້ນ ຍັງມີຕໍ່ໄປອີກຢູ່ເບື້ອງນັ້ນພຸ້ນ ແຕ່ວ່າເຮົາກໍຊິຢຸດພຽງສ່ຳນີ້ເນາະ ຊິໂງ່ໄປຄືນເນາະພີ່ນ້ອງເນາະ. ມາຮອດນີ້ເນາະ ການຍ່າງເບິ່ງບັນຍາກາດ ບັນຍາກາດຍາມແລງໃນງານບຸນຜ້າປ່າສາມັກຄີ ລະຫວ່າງອົງການປົກຄອງເມືອງ ເມືອງມຸນລະປະໂມກ ກັບພໍ່ແມ່ປະຊາຊົນຊາວເມືອງມຸນລະປະໂມກເນາະ. ຄລິບຂອງເຮົາກໍຊິໄດ້ສິ້ນສຸດລົງແລ້ວເດີພີ່ນ້ອງເດີ. ຂອບໃຈຫຼາຍໆເດີທີ່ມາຕິດຕາມຮັບຊົມ. ຂອບໃຈຫຼາຍໆເດີ ອັນທີ່ວ່າມາກົດໄລ ກົດແຊ ກົດຕິດຕາມໃຫ້ເຮົາເນາະ. ຂອບໃຈຫຼາຍໆ ບາຍບາຍ.